ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງທິບຈະນາ Channel ເນາະ. ເຊິ່ງມື້ນີ້ເນາະ ເຮົາຈະພາທຸກຄົນເນາະ ໄປເບິ່ງບັນຍາກາດຂອງງານວັນຄູເນາະ. ເຊິ່ງວ່າມື້ນີ້ເນາະ ກໍຈະມີລາຍການຟ້ອນຮ້ອງເພງເນາະ. ເຊິ່ງວ່າຈະໄປເບິ່ງກັນເລີຍວ່າ ແຕ່ລະຕຶກທີ່ແຂ່ງຂັນກັນເນາະ ໃຜຈະໄດ້ທີໜຶ່ງຂອງການຟ້ອນ ແລະ ການຮ້ອງເພງເນາະ. ເຊິ່ງພິເສດເນາະ ຟິວ ແອດດາ ເຂົາເຈົ້າກໍໄດ້ລົງຟ້ອນເນາະ. ເຮົາຈະເກັບບັນຍາກາດມາຝາກທຸກຄົນຢ່າງແນ່ນອນເນາະ. ເຮົາໄປເບິ່ງກັນເລີຍ. A few moments later. ຕອນນີ້ເຮົາມາຮອດໂຮງຮຽນແລ້ວ ຟິວ ແນວໃດ? ກຳລັງຕຽມຕົວ ກຳລັງຈະຟ້ອນເນາະທຸກຄົນ. ແອດດາດູ ແອດດາຍັງບໍ່ມາ ໄປຊື້ຂອງຂວັນ. ເຮົາໄປເບິ່ງກັນເລີຍວ່າເຂົາເຈົ້າຟ້ອນໄດ້ທີຫຍັງເນາະ. ທີໜຶ່ງແນ່ນອນແມ່ນນະ? ບໍ່ໄດ້ແຂ່ງນີ້ເນາະ ມີແຕ່ຟ້ອນໂຊຊື່ໆ. ໂອເຄ. 1 hour later. ແນວໃດແອດດາ? ເນາະ ຕອນນີ້ເຮົາກະມາຖ້າກະກຽມໃນການຟ້ອນ ແລ້ວກະຈະເອົາຂອງຂວັນເນາະ ໄປໂລະໃຫ້ອາຈານແຕ່ລະຄົນ. ເຊິ່ງບັນຍາກາດໃນໂຮງຮຽນຂອງພວກເຮົາຈະເປັນແນວໃດ ດຽວເຮົາໄປເບິ່ງກັນເລີຍ. ເຢ້ ສະມາຄົມໝູປ່າ ໝູປ່າດູດນ້ຳໃສ. ນີ້ ຝັ່ງນີ້ດູ ຝັ່ງນີ້ດູ ຜູ້ນີ້ນີ້ ອັນນີ້ນະ ແຂກເຜືອກ ທິດແທ້ ທິດແທ້ ໜຶ່ງ ໄປ. A few moments later. ຕອນນີ້ໝູ່ກຳລັງຮ້ອງເພງ ຈະໄດ້ຈົບ. ເຕັ້ນບໍ່? ແລ້ວອັນຫຼາຍ ມັນກໍເປັນ ຟ້ອນ ໄປຖ້າເບິ່ງນີ້ແຫຼະ ເພິ່ນຢາກເຫັນ ເຂົາຈະຟ້ອນງາມກວ່າເພິ່ນໄປເບິ່ງ. 1 hour later. ຫ້ອງ ອາຈານນີ້ກໍຄ່ອຍກວ່າຫຼາຍ. ຖ່າຍຮູບ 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 ເຂົ້າ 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 ເຂົ້າ. ນີ້ຫ້ອງ 774 ເນາະ ອັນນີ້ອາດຈະມືດໜ້ອຍໜຶ່ງ. A few moments later. ຕອນນີ້ເນາະ ເຂົາເຈົ້າກຳລັງເອົາພວງມາໄລໄຫວ້ອາຈານເນາະ. A few moments later. ຂໍພັກຜ່ອນສະຫວັນເຂົາແດ່ ຂໍເຊີນ ນີ້ມີແຕ່ຄົນໄທ ອາຈານພ້ອມນ້ອງນັກຮຽນ ຊົມລາຍການຟ້ອນຈາກຫໍພັກພອນສະຫວັນ ບົດຟ້ອນທີ່ມີຊື່ວ່າ ສັນລະເສີນຂວັນຄືນ 7 ຕຸລາ ຂໍເຊີນຮັບຊົມໄດ້. ເຢ້. ເບິ່ງແອດດາ. ວັນນາ ແມ່ນ ມົນນາລີ ຄົນມັກເລີຍ. ຮູບຕົວເອງນີ້ ດຽວໜຶ່ງຫ້ອງນຳເຂົາ. ອາຈານກໍຖືກໃຈເລີຍ. ອາຈານຖືກໃຈ ບໍ່ໄດ້ວ່າອາຈານມົນນາລີລະແມ່ນອັນນີ້ ລະກໍມັກ ແມ່ນ ຮ້ອງອະ ອາໂຕຈັບຕໍ່ແມ່ນເຂົາຈະຮ້ອງຊ່ວຍອີລິນ. ດຽວເພິ່ນຮ້ອງເຂົ້ານີ້ໝົດແຫຼະ. ຮ້ອງເລີຍ. ຜູ້ນີ້ຮ້ອງ ຜູ້ນີ້ຮ້ອງ.